ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນວັນວິທະຍາສາດແຫ່ງຊາດ 12 ຕຸລາ ຄົບຮອບ 38 ປີ, ຢູ່ທີ່ສະໂມສອນມະຫາວິທະຍາໄລແຫ່ງຊາດ ໄດ້ຈັດງານວາງສະແດງຜົນງານການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງໄດ້ຮັບຄວາມສົນໃຈຈາກມວນຊົນຢ່າງເປັນຈຳນວນຫຼາຍ. ງານວາງສະແດງຜົນງານການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງມີຜົນງານນຳມາສະແດງຫຼາຍກວ່າ 30 ຜົນງານ ຈາກບັນດາສະຖາບັນການສຶກສາ ແລະ ສະຖາບັນຄົ້ນຄວ້າວິທະຍາສາດ ແລະ ນະວັດຕະກຳ, ເຊິ່ງກະຊວງສຶກສາທິການ ແລະ ກິລາ ເຫັນໄດ້ຄວາມສຳຄັນຂອງບັນດາຜົນງານການຄົ້ນຄວ້າດັ່ງກ່າວ, ເພື່ອບໍ່ໃຫ້ເປັນພຽງແຕ່ຕີພິມໃນວາລະສານວິຊາການເທົ່ານັ້ນ, ທຸກຜົນງານຕ້ອງສາມາດພັດທະນາເປັນຜະລິດຕະພັນ ແລະ ບໍລິການທີ່ສ້າງລາຍໄດ້ ແລະ ຍົກລະດັບຄຸນນະພາບຊີວິດຂອງສັງຄົມ. ໂດຍຮູ້ສຶກດີໃຈ ແລະ ຕື່ນຕັນໃຈຫຼາຍທີ່ໄດ້ມີກຽດໄດ້ເຂົ້າຮ່ວມ ເຂົ້າຊົມກ່ຽວກັບງານມື້ນີ້. ແລະ ສຳລັບງານມື້ນີ້ເຮົາມາທ່ຽວຊົມແລ້ວ ຮູ້ສຶກວ່າເຮົາໄດ້ຫຍັງແດ່ຈາກການທ່ຽວຊົມງານໃນຄັ້ງນີ້? ໄດ້ກ່ຽວກັບພວກນະວັດຕະກຳໃໝ່ໆ, ພວກເຕັກໂນໂລຊີ, ພວກກ່ຽວກັບບັນຫາສຸຂະພາບ ແລະກະການຮຽນຮູ້ໃໝ່ໆ ແລະກະເລື່ອງດາວເຄາະ ແລະກະກ່ຽວກັບພືດພັນຕ່າງໆ. ເຊັ່ນ ເອົາໄປແຈກຈ່າຍໃຫ້ໝູ່ເພື່ອນຢູ່ໃນຫ້ອງທີ່ຍັງບໍ່ໄດ້ມາ ແລະກະເອົາໄປເຜີຍແຜ່ຢູ່ໂຮງຮຽນສຳລັບພວກເດັກນ້ອຍທີ່ຍັງບໍ່ໄດ້ມານຳ. ສ່ວນຢູ່ໃນງານສະແດງມື້ນີ້ກໍຈະມີຜົນງານຂອງຄູອາຈານທີ່ເຮັດຄົ້ນຄວ້າວິໄຈ ແລະ ໄດ້ລາງວັນຕີພິມ ແລະ ລາງວັນນັກຄົ້ນຄວ້າດີເດັ່ນຈຳນວນໜຶ່ງ ເຊັ່ນວ່າ ອັນນີ້ແມ່ນກັງຫັນລົມທີ່ແນວຕັ້ງ ແກ່ນແນວຕັ້ງທີ່ຜະລິດໄຟຟ້າໄດ້ໂດຍໂຕມັນເອງເນາະ ແລ້ວກໍມີເຄື່ອງໂອໂຕເມຕິກເກັບພືດພັນທີ່ແບບໂອໂຕເມຕິກໃຊ້ດາວທຽມຕົວຢ່າງ ແລ້ວກໍມີນ້ອງນັກສຶກສາພິເສດແມ່ນໄດ້ສ້າງໂຣບອດໄປແຂ່ງຂັນລະດັບໂລກ ໄດ້ລາງວັນລະດັບໂລກມາ ແລ້ວກໍມີໂລກສະເໝືອນຈິງ ດຽວນີ້ເປັນເຄື່ອງຈຳລອງຂອງຜົນງານຂອງນັກສຶກສາ ແລະ ທັງຂອງອາຈານຢູ່ໃນມື້ນີ້ ທັງ ເພື່ອມາຮຽນຮູ້ວ່າຄວາມສົນໃຈຂອງເຂົາເຈົ້າ ທັງສາຍສະເຕັມນະ ສາຍວິທະຍາສາດ ເຕັກໂນໂລຢີ ວິສະວະກຳ ແລ້ວກະຄະນິດສາດນີ້ ວ່າມີຄວາມສົນໃຈທາງດ້ານວິທະຍາສາດ ທຳມະຊາດປະຍຸກເນາະ ວ່າມີຄວາມສົນໃຈ ມີຄວາມຮູ້ພື້ນຖານແນວໃດ ແລ້ວກະສ້າງຄວາມ ເອີ້ນວ່າຕື່ນຕົວຂອງເຂົາເຈົ້າວ່າຢາກມາຮຽນຕໍ່ແນວໃດ ເພື່ອເຂົາຈະຮູ້ວ່າເຂົາມັກໃນສິ່ງດັ່ງກ່າວ ແລະ ມີພອນສະຫວັນດັ່ງກ່າວ. ເຈົ້າ, ສຳລັບງານວາງສະແດງຄັ້ງນີ້ເນາະ ທາງໂຮງຮຽນ ມສ ວຽງຈັນ ກໍໄດ້ນຳເອົາສື່ການຮຽນການສອນຂອງໂຮງຮຽນທີ່ຄູເຮົາໄດ້ພັດທະນາ ແລະກະນັກຮຽນໄດ້ພັດທະນາຂຶ້ນມາ ເຈົ້າ, ໂດຍການນຳໃຊ້ DIY ໂດຍ ແລະ ໃນສື່ການສອນ ຫຼືວ່າສື່ທີ່ເອົາມາສະແດງໃນມື້ນີ້ ກໍຈະເປັນຜົນງານຂອງນັກຮຽນທີ່ເກີດມາຈາກງານວິທະຍາສາດໜຸ່ມນ້ອຍທີ່ ມສ ວຽງຈັນ ຂອງພວກເຮົາໄດ້ຈັດຂຶ້ນທຸກໆປີ ແລ້ວກໍນຳເອົາທີມທີ່ໄດ້ລາງວັນ ຫຼືວ່າຜົນງານທີ່ໄດ້ລາງວັນທີໜຶ່ງຂອງການແຂ່ງຂັນມາໂຊໃນງານໃນມື້ນີ້ເຈົ້າ. ເຈົ້າ, ແລະ ສຳລັບງານໃນມື້ນີ້ເນາະ ທາງໂຮງຮຽນກໍຫວັງວ່າຈະໄດ້ໃຫ້ບັນດາທ່ານເນາະ ຫຼືວ່າແຂກຜູ້ທີ່ມາຊົມ ຫຼືວ່ານ້ອງໆນັກສຶກສາໃນ ມສ ແຫ່ງນີ້ເນາະ ໄດ້ຮູ້ເຖິງການພັດທະນາສື່ການຮຽນການສອນ ແລະກະການພັດທະນາຂອງນັກຮຽນລຸ້ນນ້ອງໆເນາະ ທີ່ໄດ້ພັດທະນາໄປໃນດ້ານວິທະຍາສາດທີ່ກ້າວໄກ ໂດຍນຳໃຊ້ການເຮັດແບບ DIY. ງານວາງສະແດງຜົນງານ ແລະ ຜະລິດຕະພັນໃນຄັ້ງນີ້ ບໍ່ພຽງແຕ່ເປັນການສະແດງໃຫ້ເຫັນຜົນງານ, ຜົນສຳເລັດເທົ່ານັ້ນ, ແຕ່ຍັງເປັນຂີດໝາຍອັນສຳຄັນ ເພື່ອເປັນການໂຄສະນາ ແລະ ເຜີຍແຜ່ກ່ຽວກັບບົດບາດ, ຄວາມໝາຍ, ຄວາມສຳຄັນຂອງວຽກງານໃນການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳໃນສັງຄົມໃຫ້ຮັບຮູ້. ຂ້າພະເຈົ້າຂໍອະນຸຍາດຕາງໜ້າກະຊວງສຶກສາທິການ ແລະ ກິລາ ກໍຄືຄະນະຮັບຜິດຊອບຈັດງານ ວ່າການຈັດງານວາງສະແດງຜົນງານຂອງຄັ້ງນີ້ ອັນທີໜຶ່ງແມ່ນເພື່ອຍົກຍ້ອງຜົນງານຂອງຄູໃນຂະບວນການເຄື່ອນໄຫວວຽກງານຂອງຄູໃນໄລຍະຜ່ານມາ, ໂດຍສະເພາະແມ່ນວຽກງານການພັດທະນາ, ການສ້າງ ແລະ ບຳລຸງສ້າງຂອງຄູ ວ່າຄູແມ່ນຜູ້ໜຶ່ງທີ່ວ່າເປັນຫຼັກແກ່ນສານໃນການບົ່ມເພາະນັກຮຽນຮູ້ຂອງເຮົາແຕ່ເຍົາໄວຈົນເຖິງການສຶກສາຊັ້ນສູງ. ອັນທີສອງກໍແມ່ນເພື່ອສະແດງຜົນງານການຄົ້ນຄວ້າວິທະຍາສາດ ເຕັກໂນໂລຊີ ແລະ ນະວັດຕະກຳ ເພື່ອເຜີຍແຜ່ໃຫ້ສັງຄົມຮັບຮູ້ເລື່ອງບົດບາດຄວາມສຳຄັນຂອງສອງວັນດັ່ງກ່າວ, ເຮັດໃຫ້ສັງຄົມຮັບຮູ້ຜົນງານການເຄື່ອນໄຫວວຽກງານການຄົ້ນຄວ້າ ກໍຄືການເຄື່ອນໄຫວວຽກງານວິທະຍາສາດເຕັກໂນໂລຊີ ແລະ ການປະກອບສ່ວນພັດທະນາສິນຄ້າ ກໍຄືຜະລິດຕະພັນຂອງ ສປປ ລາວ ໃຫ້ກ້າວ ສູ່ລະບົບສາກົນ ແລະ ສາມາດແຂ່ງຂັນໄດ້ກັບສາກົນໃນອະນາຄົດ. ມາງານວາງສະແດງຄັ້ງນີ້ນີ້ ລວມທັງໝົດແມ່ນ 35 ບຸດເນາະ ເຖິງຕາງໜ້າຈາກກະຊວງສຶກສາທິການ ແລ້ວກໍຕາງໜ້າຈາກຂະແໜງການຫຼັກ ໜຶ່ງ ແມ່ນກະຊວງສາທາລະນະສຸກ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລ້ວກໍກະຊວງພະລັງງານ ແຮ່ ແລະ ບັນດາຜູ້ປະກອບການ. ງານຄັ້ງນີ້ໄດ້ສ້າງຄວາມສົນໃຈໃຫ້ແກ່ບັນດາຜູ້ທີ່ເຂົ້າຮ່ວມເຂົ້າຊົມໄດ້ເປັນຢ່າງດີ, ໂດຍສະເພາະນັກຮຽນ, ນັກສຶກສາ, ນັກວິຊາການ, ພາກທຸລະກິດ ແລະ ພາກລັດ ເພື່ອຊຸກຍູ້, ສົ່ງເສີມ ແລະ ຂັບເຄື່ອນປະເທດເຮົາໃຫ້ກ້າວໄປສູ່ສັງຄົມທີ່ມີຫົວຄິດປະດິດສ້າງແບບຍືນຍົງ.